ເວົ້າແບບນີ້ນະ. ແມ່ນເຈດຕະນາອີ່ຫຍັງ? ເອົາແມ ນາມສະກຸນ ຊະນະນິກອນ ເຂົາເຈົ້າເຄີຍເປັນເຈົ້າເປັນນາຍມາ ເຂົາເຈົ້າຕໍ່ສູ້ກັບຄອມມິວນິດ ແລ້ວຂ້ອຍກໍຕໍ່ສູ້ກັບຄອມມິວນິດ. ເຈົ້າຊິມາອ້າງຫຍັງ? ແລ້ວຂ້ອຍຕອບຊື່ເຈົ້າໄປນີ້ ປະດິດ ຊະນະນິກອນ ເຂົາບໍ່ໄດ້ຕອບວ່າຊະນະນິກອນຄົນອື່ນໆເດ້. ຊະນະນິກອນຄົນນີ້ນະ ນາມສະກຸນປະດິດນີ້ນະ ປະດິດ ຊະນະນິກອນນີ້ນະ ເຈົ້າແມ່ນຂອງຈິງຫຼືຂອງປອມ? ຊະນະນິກອນອື່ນເຂົາບໍ່ຕໍ່ສູ້ ເຂົາກໍງຽບໄປ ເຂົາງຽບໄປ ເຂົາສະຫຼະສິດ ເຂົ້າໃຈແລ້ວບໍ່? ເປີດມາເຖາະແມ ເປີດເວທີຂຶ້ນມາ ຂຶ້ນມາຕໍ່ສູ້ໃຫ້ຄົນຟັງເບິ່ງດູວ່າເຈົ້າເຮັດຫຍັງ. ເຈົ້າຊິມາບອກຫຍັງ? ເຈົ້າບໍ່ຮູ້ດອກວ່າຂ້ອຍເຮັດຫຍັງນະ ວ່າພວກເຈົ້າເຮັດຫຍັງນະ. ຂ້ອຍຮູ້ຈັກ ຂ້ອຍໄດ້ລົມເບິດ ພວກຊະນະນິກອນເຈົ້າຫັ້ນນະ. ບໍ່ແມ່ນຂ້ອຍບໍ່ລົມເດ້ ຮອດຜູ້ໃຫຍ່ພວກເຈົ້າພຸ້ນນະ ຂ້ອຍລົມນະ. ແຕ່ຂ້ອຍບໍ່ສືບຕໍ່ອີກ ຂ້ອຍບໍ່ເວົ້າວ່າຂ້ອຍລົມກັບໃຜເດີ. ຂ້ອຍຮູ້ວ່າມັນບໍ່ເປັນປະໂຫຍດແລ້ວ ມັນບໍ່ຄືບໜ້າແລ້ວ ເຂົາບໍ່ສົນໃຈບ້ານເມືອງແລ້ວ ຂ້ອຍກໍປ່ອຍ. ເຂົ້າໃຈບໍ່? ແມ່ນ ຖາມແບບໂງ່ໆ. ຄົນຕໍ່ສູ້ກັບຄອມມິວນິດແທບລົ້ມແທບຕາຍ ມາຖາມວ່າເຈົ້າເຄີຍເປັນຄອມມິວນິດບໍ່ ວ່າຊັ້ນ. ຄອມມິວນິດມັນມີຢູ່ບ່ອນໃດ? ຮະ? ຖາມແດ່ ເຈົ້າຖາມແບບນັ້ນ ເຈົ້າເປັນຜູ້ໃຫຍ່ ຫຼື ເຈົ້າເປັນເດັກນ້ອຍ? Tu n'es pas le bébé. ຢ່າຕັ້ງແກ້ງໃດ໋. ເຈົ້າຜິດອັນທີ່ລາວເວົ້າຫັ້ນນະ. ຄັນຂ້ອຍຖາມວ່າ ປະດິດ ຊະນະນິກອນ ເປັນຄອມມິວນິດບໍ່? ເຄີຍເປັນຄອມມິວນິດບໍ່? ເຄີຍເປັນຄົນຂາຍຊາດບໍ່? ເຄີຍເປັນຄົນກິນບ້ານກິນເມືອງບໍ່? ເຈົ້າຊິຕອບແນວໃດລະ? ເຄີຍເປັນຄົນມີອຳນາດແລ້ວຮັກສາອຳນາດບໍ່ໄດ້ ເຈົ້າຊິຕອບແນວໃດ? ຕອບຂ້ອຍໄດ້ບໍ່? ພະຍາຄຳມ້າວ ຊະນະນິກອນ ໄປນຳພວກລາວອິດສະຫຼະ ເຂົ້າໄປປ່າ ເປັນຄອມມິວນິດ. ລາວເຄີຍເປັນຄອມມິວນິດບໍ່? ຂ້ອຍຖາມເຈົ້າຄືນເອົາ. ຍັງມີອີກຫຼາຍຄົນເຂົ້າປ່າ ພວກກັນຊະນະນິກອນກໍໄດ້. ไม่ใช่เครียดเกินไป แต่ตอบให้รู้ สอนให้รู้ สอนมวยให้รู้ แมวสอนเสือให้รู้จักว่าแมวก็มีสีมีเล็บ ຮູ້ຈັກແລ້ວບໍ່ບາດນີ້ນະ? ພະຍາຄຳມ້າວເປັນຄອມມິວນິດບໍ່? ຂ້ອຍຖາມເຈົ້າ. ຫຶ? ພະຍາອີ່ຫຍັງເຂົ້າປ່າຫຼາຍໆຄົນ ເປັນ ໄປນຳຄອມມິວນິດ ໄປນຳສຸພັນນະວົງນະ ເຄີຍເປັນຄອມມິວນິດບໍ່ພວກນັ້ນ? ເຄີຍໄປກໍ່ລ້າງສ້າງຕົວໃຫ້ພວກຄອມມິວນິດແຂງແຮງຂຶ້ນມາແຫຼະ ເຈົ້າຕອບຂ້ອຍໄດ້ບໍ່? ຂ້ອຍຊິໄປຊອກຫາຊື່ພວກທີ່ໄປເປັນຄອມມິວນິດຈັກຄົນນີ້ນະ ແລ້ວມາຜິດມາຖຽງກັນ ແລະ ເຮັດການປະຕິວັດຂຶ້ນ ຜິດກັນ ແຍ່ງອຳນາດກັນ ກໍເລີຍເສຍປະເທດຫັ້ນນະ. ຊິໃຫ້ຂ້ອຍຄົ້ນບໍ່? ຜູ້ໃດເຮັດດີ ຜູ້ໃດເຮັດດີນະ? ຢ່າເດີ ຢ່າແຕະສ່ວນຕົວເດີ. ຂ້ອຍເວົ້າການເມືອງນີ້ແມ່ນເວົ້າເພື່ອຊາດ ເພື່ອແຜ່ນດິນ ເພື່ອປະຊາຊົນລາວທັງປະເທດ. ຄັນສ່ວນຕົວນີ້ເຈົ້າຫຼີກໄວ້ດີ. ຂ້ອຍຈະບໍ່ຍອມເຈົ້າແມ້ແຕ່ຄືບດຽວ. ຄັນເຈົ້າແນ່ ເຈົ້າເປີດເວທີຂຶ້ນມາໂລດ ຂ້ອຍຈະບໍ່ຫຼີກເຈົ້າ. ດີເບດຢູ່ບ່ອນໃດ ເຈົ້ານີ້ບໍ່ຊິເປັນຄູ່ດີເບດກັບຂ້ອຍ. ຂ້ອຍທ້າມານີ້ຈັກປີແລ້ວ? 5 ປີ 10 ປີ ບໍ່ມີຈັກຄົນກ້າທ້າກັບຂ້ອຍນີ້ນະ. ມີແຕ່ຄົນບໍ່ເປັນຕາສະແຕກຢາກມາຖຽງ. ຄົນທີ່ມີລະດັບການເມືອງຫັ້ນນະ ເອົາມາແດ່. ເຈົ້າເວົ້າໃຫ້ຂ້ອຍດູຖູກຂ້ອຍແບບນີ້ນະ ວ່າຢ່າຕື່ນໂຕເກີນໄປວ່າຊັ້ນ. ເນາະ ເຂົ້າໃຈອັນຕາຕາລາ ແຕ່ຢາກຕອບອັນປະດິດນີ້ນະ ມັນເປັນຫຍັງມັນເຈາະຈົງໃສ່ຂ້າພະເຈົ້ານີ້ນະ? ມັນບໍ່ພໍໃຈຕອນໃດກໍເວົ້າຂຶ້ນມາແຫຼະ. ຂ້ອຍກໍສາມາດຕອບໂຕ້ໄດ້ ຂ້ອຍກໍສາມາດອະທິບາຍໄດ້. ຢ່າຟ້າວໄປແມ້ ຫຼົບເຮັດຫຍັງ? ບໍ່ຕ້ອງຫຼົບ ຄັນແນ່ໃຈບໍ່ຕ້ອງຫຼົບ. ຢາກເບິ່ງບໍ່? ອອກເວທີໃສ່ກັນໂລດ. ໂຕປອມວ່າຕິ. ແມ່ນແລ້ວ, ຄົນມີຄວາມຮູ້, ຄົນມີການສຶກສາ ເຂົາຕ້ອງຖາມແບບສ້າງສັນ. ຖ້າເຂົາຢາກລົມແບບເລິກຫັ້ນນະ, ເຂົາຕ້ອງຖາມຫຼັງບ້ານ ແມ່ນບໍ່ລະ? ສຳລັບຜົມມັນໄມ່ສຳຄັນ ເພາະຜົມຊື່ວ່າເຕີງສຽວຜິງ, ຈິດວິນຍານເຂົາໄມ່ໃຊ່ຄອມມິວນິດ, ເຂົາແຕ່ໃຊ້ມັນເທົ່ານັ້ນ. ໃຜຊິເປັນຫຍັງກະຢ່າ. ແມ່ນແລ້ວ, ນ້ອງຈັນທະວີກໍຍັງເຂົ້າໃຈ. ຜົມກິນກາແຟໄປເຍີະບໍ? ບໍ່ເປັນຫຍັງ, ຖາມໄດ້ຕອບໄດ້, ແຕ່ວ່າຖາມແບບເຈາະຈົງໃຫ້ເສຍຫາຍນັ້ນນະ ເປັນອີກເລື່ອງໜຶ່ງເດ້. ເພາະວ່າລາວຊິເຈາະຈົງວ່າບໍ່ໃຫ້ຄົນເຊື່ອຂ້ອຍວ່າຂ້ອຍເປັນຄອມມິວນິດ. ເຈົ້າເປົ້າໝາຍ, ພວກເຈົ້າຮູ້ຈັກບໍ່ເປົ້າໝາຍຂອງເຂົານະ? ເຂົາຊິທຳລາຍຄູ່ແຂ່ງທາງການເມືອງ, ເຂົາອາດຈະຢາກເປັນນັກການເມືອງ ແລະ ເຂົາຈະທຳລາຍວ່າຜູ້ອື່ນເປັນນັກການເມືອງບໍ່ໄດ້. ເຂົ້າໃຈແລ້ວບໍ່? ເປົ້າໝາຍເລິກໆຫັ້ນນະ ເຂົາຢາກ destroy ຜູ້ອື່ນ. ອັນນີ້ແນວຄິດແບບນີ້ນະ ເຄີຍມີມາແລ້ວຢູ່ວຽງຈັນ ສະໄໝເຂົາມີອຳນາດພວກນີ້ນະ. ກຸ່ມນີ້ເຄີຍມີອຳນາດແບບນັ້ນ, ເຄີຍທຳລາຍຜູ້ອື່ນ, ເຄີຍທຳລາຍພະຍາພູມີ, ເຄີຍທຳລາຍອີກຫຼາຍຄົນພວກນີ້ນະ. ເຂົ້າໃຈບໍ່? ບ້ານເມືອງຈະເປັນຈັ່ງຊີ້. ຂະໜາດລູກຄອມມິວນິດນະ ຄືລິງນ້ອຍນີ້ ກໍຍັງບໍ່ໄດ້ມີຫຍັງ. ຮູ້ຈັກວ່າຫຼົງຜິດແລ້ວກໍປ່ຽນໃຈ, ບໍ່ໄດ້ເປັນຫຍັງ. ເຫັນບໍ່? ຂ້ອຍກໍຍັງບໍ່ເຄີຍຖາມ, ຂ້ອຍຄຽດໃຫ້ລິງນ້ອຍບໍ່ ລາວເປັນລູກຄອມມິວນິດ? ຂ້ອຍບໍ່ໄດ້ຄຽດໃຫ້ລິງນ້ອຍ ລາວເປັນລູກຄອມມິວນິດ. ຂ້ອຍຍັງວ່າດີສ່ຳໃດ, ປ່ຽນຈາກຄອມມິວນິດມາເປັນເສລີ ຂ້ອຍວ່າດີໃດ. ນັ້ນ ເຂົາອ່ານການເມືອງລະດັບໂລກໃຫ້ຟັງ, ເຈົ້າຍັງຊິມາຖາມຂ້ອຍເຈາະຈົງສ່ຳນີ້. ຂະໜາດການເມືອງລະດັບໂລກເຈົ້າຍັງເສຍແຕ້ມແລ້ວ, ຝຣັ່ງປີກຫັກແລ້ວ. ຮູ້ຈັກບໍ່? ຝຣັ່ງເຈົ້າປີກຫັກແລ້ວ ປະດິດ, ເຈົ້າບໍ່ຕ້ອງນ້ອຍໃຈດອກ. ນາຍເຈົ້ານະ ຈົນໃສ່ແວ່ນຕາແລ້ວ ມັນຕາມືດຕາຖົ່ວນະ ນາຍເຈົ້ານະ. ຢາກສູ້ກັບພັນທະມິດໂຕເອງ, ສູ້ກັນໄປສູ້ກັນມາ, ຮ່ວມມືກັນໄປຮ່ວມມືກັນມາ, ກອດຄໍກັນໄປກອດມາ, ກັດທາງຫຼັງເວີຍ. ຢາກເຮັດແບບຝຣັ່ງ ໂອເຄ, ເອົາ le système français, c'est la démocratie, la démocratie hypocrite, c'est l'hypocrisie totale. It's hypocrisy. ແມ່ນບໍ່? ນີ້ ດັ່ງນັ້ນເຮັດເພື່ອລູກເພື່ອຫຼານຢູ່ແລ້ວ, ຂ້ອຍເສຍສະຫຼະແລ້ວ, ຂ້ອຍເຕົ້າໂຮມທຸກເບິດນີ້ນະ. ກຸ່ມການເມືອງໃດກະຢ່າ ຂ້ອຍບໍ່ໄດ້ສົນ, ຂໍໃຫ້ຮ່ວມມືກັນ, ລໍຖ້າຈັງຫວະເທົ່ານັ້ນ. ອັນນີ້ຊິມາທຳລາຍໂຕເອງ. ຄົນຕໍ່ສູ້ແຂງແຮງໃນໂລກນີ້ ຂ້ອຍໄປຖາມໂລດ, ເຈົ້າໄປທຽບຄຽງໂລດໃນໂລກນີ້ນະ, ເຈົ້າໄປຖາມໂລດວ່າຜູ້ໃດເສຍສະຫຼະແບບໃດ. ຂ້ອຍບໍ່ໄດ້ເຫັນເດ້, ຂ້ອຍເລາະຫາເບິດອາເມລິການີ້ນະ, ເບິດອາເມລິກາ ເບິດການາດາ, ຂ້ອຍເລາະໄປເບິດ, ກຸ່ມກາງ ກຸ່ມຂວາ ກຸ່ມຊ້າຍ ຂ້ອຍໄປເບິດ. ສຸດທ້າຍບໍ່ມີຜູ້ໃດເອົາຈິງ, ມີແຕ່ເຫັນແກ່ໂຕ. ເນ່ຍ ເຂົ້າໃຈແລ້ວບໍ່? ຢ່າມາຖຽງຂ້ອຍເພື່ອໃຫ້ເສຍ, ເພື່ອຢາກຕັດ, ເພື່ອຢາກທຳລາຍ. ປ້ອນຄຳຖາມມາປັບ, ຄົນສະຫຼາດເຂົາຕ້ອງໂທຫຼັງບ້ານ. ຄັນຢາກລົມອ້າຍ, ຜ່ານມາເປັນໃດຊີວິດຂອງອ້າຍ? ລູກຂ້ອຍຕາຍສາມຄົນຍ້ອນລະບອບຄອມມິວນິດ, ພໍ່ຂ້ອຍຕາຍອີກໜຶ່ງຄົນເປັນສີ່, ພີ່ນ້ອງຂ້ອຍອີກ, ຍາດຕິພີ່ນ້ອງຂ້ອຍອີກ, ຕະກຸນຄຸນຊາດຂ້ອຍອີກ. ແລະເຈົ້າຍັງຊິມາໃຫ້ຂ້ອຍເຈັບຕໍ່ໄປຢູ່ຫວາ? ເຈົ້າຊິມາແທງຂ້ອຍອີກຫວາ? ຄອມມິວນິດແທງແລ້ວຍັງບໍ່ພໍ, ເຈົ້າມາແທງອີກຫວາ ປະດິດ? ອ້າຍ ມົງນາມີ ເຈົ້າບໍ່ມີຄຳຂໍໂທດແມ້ແຕ່ຄຳດຽວເດີນະ. ດັ່ງນັ້ນ ປະຊາຊົນຟັງແລ້ວໃຫ້ພິຈາລະນາ. ຂອບໃຈນ້ອງຈັນທະວີ, ຂອບໃຈຫຼາຍໆເດີ, ອາຍຸໝັ້ນຂວັນຍືນເດີ, ໃຫ້ກາແຟມາເດີ. ດັ່ງນັ້ນ ຜູ້ໃດເປັນຢ່າງໃດກໍໃຫ້ຮູ້ຈັກເອົາ. ໃຫ້ເຂົ້າໃຈເອົາ ໄປຢູ່ເມືອງຝຣັ່ງນະ ຄົນຜິດແລ້ວນະ ການເວົ້າຜິດໄປນະ ຖາມຜິດໄປນະ ທຳມະດາເຂົາຕ້ອງຂໍໂທດເດ້ ເຂົາຕ້ອງຂໍໂທດເດ້ພີ່ນ້ອງ. ຂະໜາດຂ້າພະເຈົ້າເວົ້າໃຫ້ລຸງໂພນະ ຮ້າຍລຸງໂພນະ ຂ້າພະເຈົ້າຍັງຂໍໂທດນະ ຍົກມືຂໍໂທດໄດ໋ ຄັນຜິດນະ ເວົ້າຜິດນີ້ບໍ່ໄດ້ເຈດຕະນາ ຂໍໂທດ. ແມ່ນບໍ່ລະ? ບາດນີ້ຈະມາເວົ້າວ່າ ລວມສະຫຼຸບສຸດທ້າຍເນາະ ມື້ນີ້ເນາະ ອາລົມມັນບໍ່ຈ່ອຍແລ້ວເວີຍ ອາລົມມັນບໍ່ຈ່ອຍ ແຕ່ກໍບໍ່ເປັນຫຍັງ ຈະບອກໃຫ້ໂລດວ່າໂລກກຳລັງປ່ຽນໄປ ໂລກທີ່ປ່ຽນໄປນີ້ເຮັດໃຫ້ຊັອກໂລກໄດ໋ ປັບນຳບໍ່ທັນ ຜູ້ໃດປັບນຳບໍ່ທັນ ຕົກຂະບວນລົດໄຟພີ່ນ້ອງ ຕົກຂະບວນລົດໄຟ. ເຂົາຮ້ອງວ່າເຮັດນາເບິດປີ ໄຟໄໝ້ເລົ້າເຂົ້າ. ໄຟໄໝ້ເລົ້າເຂົ້າ ແມ່ນບໍ່ລະ? ຄົນເຮົາ ຫາກໍຮູ້ວ່າລູກອາວເສຍສາມຄົນ ບໍ່ເສຍຈັ່ງໃດ ກໍຊິເລົ່າໃຫ້ຟັງອີກໜ້ອຍໜຶ່ງໄປ. ຄົນທີໜຶ່ງ ເກີດ 1974 ອາຍຸ 51 ປີແລ້ວ ຄັນບໍ່ຕາຍ ອາຍຸ 3 ປີກວ່າ 3 ປີເຄິ່ງ ເປັນໄຂ້ເດີ ຊິເລົ່າໃຫ້ຟັງເດີ. ຕອນນັ້ນຂ້ອຍອາຍຸ 20 ກວ່າປີ ສອງຜົວເມຍອາຍຸ 20 ກວ່າປີ ເປັນໄຂ້ແຮງ ຂ້ອຍກໍເປັນນາຍໝໍ ເມຍກໍເປັນນາຍໝໍ ແຕ່ວ່າເງິນເດືອນ 20 ກີບ ເງິນເດືອນເມຍຂ້ອຍ 20 ກີບ ປ່ຽນເງິນແລ້ວ ເງິນເດືອນເມຍຂ້ອຍໄດ້ 20 ກີບ ຂ້ອຍໄດ້ 60 ກີບ ສອງຜົວເມຍໄດ້ 80 ກີບ ເງິນເດືອນ 80 ກີບໃດ໋ ມັນຕີລາຄາວ່າ 80 ບາດ ແຕ່ບັດໄປຊື້ແລ້ວບໍ່ໄດ້ 80 ກີບເທົ່າກັບ 80 ບາດ ມັນປ່ຽນເງິນໃໝ່ໆ. ລູກຂ້ອຍໄຂ້ແຮງ ໄຂ້ຮ້ອນ ທັງຮາກ ທັງຂີ້ ທັງອີເປັນອີຫຍັງ ທ້ອງໄຂ້ຂຶ້ນມາ ໄປນອນໂຮງໝໍ ເຂົາໄປເຝົ້າກັບເມຍຂ້ອຍສອງຄົນ. ບ່າຍໂມງໜຶ່ງ 2 ໂມງກາງຄືນ ໄປປຸກດັອກເຕີ ພວກປະຕິວັດ ພວກລາວແດງນີ້ນະ ເມຍຂ້ອຍລາວກໍໄຫ້ ລູກເປັນແຮງແລ້ວ ບໍ່ມີຢາປົວ ຢາເມືອງໄທກໍບໍ່ມີ. ນັ້ນແຫຼະ ອາຍຸເທົ່າກັບດອນວິກຫັ້ນແຫຼະ ສ່ຳລູກຂ້ອຍເດ້ນັ້ນ. ບາດນີ້ເມຍຂ້ອຍວ່າໄປນຳດັອກເຕີ ໄປເຄາະປະຕູ ຂ້ອຍລະໄປນຳ ໄປນຳເພິ່ນນອນເດ້ 2 ໂມງມັນນອນເດ້ ມັນຄັດປືນສັ້ນມານຳໃດ໋ ຊື່ມັນບັກບຸນທອນ ມັນຕາຍແລ້ວແຫຼະ. ລຸງເວົ້າວ່າໄປເມືອແລ້ວຊິຈ້າງເຂົາຂ້າມັນນະ ຄຽດແຮງຫຼາຍໃດ໋. ບັດໄປແລ້ວເຂົາວ່າມັນຕາຍແລ້ວ ແລ້ວໄປເວນກຳກູບໍ່ໄດ້ສ້າງ. ລຸງບອກວ່າ ພັນບໍ່ພໍບໍ 2,000 ເອົາແມ ເພາະວ່າຄຽດແຮງເດ້. ມັນເອົາເມຍຢູ່ບ້ານຫາດຊຽງດີ 700,000 ຕໍ່ກີບ ຕໍ່ 1,000 ບາດ. ແຕ່ກີ້ມັນເງິນ 80 ກີບ ມັນໃຫ້ເງິນເດືອນລຸງ ເງິນເດືອນນັ້ນລອງພະແນກໄດ້ 80,000 ກີບນະ 80 ກີບ ບໍ່ແມ່ນ 80,000 ກີບ ຂໍໂທດ. ລຸງກໍໄປປຸກ ປຸກມາມັນໃຈຮ້າຍເດ້ ມັນຄັດປືນສັ້ນມາເດ້ ມາແລ້ວມັນສັ່ງວ່າຈັ່ງໃດ? ອ້າຍກີ້ຄຳກໍເປັນໝໍຢູ່ພະແນກດຽວກັບຂ້ອຍ ລາວຢູ່ພະແນກພາຍນອກ. ມັນເວົ້າຈັ່ງໃດ? ມັນເວົ້າຈັ່ງໃດ? ມັນເວົ້ານັ້ນນະ ວ່າຊັ້ນ ອັນນີ້ຕ້ອງໃສ່ຢາໃດ໋ ເພິ່ນວ່າ ໃສ່ຢາກິນິນກລໍອິຣາຣັດ ເຂົ້າເສັ້ນເລືອດເລີຍ ເພິ່ນວ່າ. ກຳລັງໃສ່ນ້ຳເກືອຢູ່ເດ້ ມັນເອົາຢາຕົວນັ້ນຫຼອດໜຶ່ງມາສີດໃສ່ນ້ຳເກືອນັ້ນ ເລັ່ງລົງໄວໆ. ຂ້າພະເຈົ້າວ່າໃສ່ບໍ່ໄດ້ ເດັກນ້ອຍ ມັນໃສ່ບໍ່ໄດ້ ຢານີ້ໃສ່ບໍ່ໄດ້. ອ້າຍກີ້ລາວກໍບໍ່ໄດ້ ລາວວ່າໃສ່ນີ້ໃສ່ບໍ່ໄດ້ເດ້ ມັນຜິດເດ້. ບໍ່ຮູ້ຈັກວ່າເປັນຫຍັງມັນຈັ່ງສັ່ງແບບນັ້ນ. ຂ້າພະເຈົ້າວ່າບໍ່ໄດ້ ມັນເອົາປືນສັ້ນມາຈີ້